ສະບາຍດີ, ມື້ນີ້ຊິມາແນະນຳກ່ຽວກັບເທີມທີ່ມາຮຽນຢູ່ ສສ ຫວຽດນາມ ໃຫ້ທຸກຄົນໄດ້ຮູ້ຈັກນຳກັນວ່າເປັນແນວໃດ. ມື້ນີ້ຊິມາລົງເລິກໃຫ້ທຸກຄົນໄດ້ຮູ້ຈັກນຳກັນໄປເລີຍ. ບາງເທື່ອເພິ່ນເວົ້າພາສາລາວອາດຈະບໍ່ຈະແຈ້ງ, ແຕ່ວ່າຊິມາແນະນຳໃຫ້ຄ່າວໆ ໃຫ້ຄົນທີ່ວ່າຢາກຮູ້ ແລະ ຢາກມາຮຽນ ຈຶ່ງຮູ້ ແລະ ຈຶ່ງທຳຄວາມເຂົ້າໃຈກ່ອນຊິມາ ຕັດສິນໃຈກ່ອນຊິມາເນາະ. ຂ້ອຍເປັນຜູ້ໜຶ່ງທີ່ວ່າໄດ້ຮັບທຶນຊ່ວຍເຫຼືອມາຮຽນຢູ່ ສສ ຫວຽດນາມ, ອາດຈະເປັນທຶນ 100 ເປີເຊັນ ເພາະວ່າຂ້ອຍຮຽນຈະມີເງິນເດືອນໃຫ້. ດຽວນີ້ເຂົາຈະຂຶ້ນແລ້ວ, ເງິນເດືອນທີ່ວ່ານັກສຶກສາມາຮຽນຢູ່ ສສ ຫວຽດນາມແມ່ນເຂົາຈະຂຶ້ນແລ້ວ, ຂຶ້ນໃຫ້ໄດ້ເງິນເດືອນສູງໜ້ອຍໜຶ່ງ ພໍໃຊ້ຈ່າຍ. ໂຕທີ່ສຳຄັນທີ່ສຸດນະ ມາຮຽນຢູ່ຫວຽດນີ້ມັນມີຫຼາຍໆຢ່າງທີ່ເຮົາຈະໄດ້ຮຽນຮູ້ ແລະ ຈະໄດ້ອົດທົນໄວ້ ເພາະວ່າມັນຈະມີບັນຫາຫຼາຍໆ. ໂຕທີ່ວ່າຫຍຸ້ງຍາກສຸດແມ່ນພາສາ, ໂຕທີສອງແມ່ນເງິນໃຊ້ຈ່າຍ. ຖ້າວ່າຄົນທີ່ວ່າມາຮຽນຢູ່ຫວຽດນະ ແລ້ວມີບ່ອນທີ່ວ່າຂ້ອນຂ້າງທີ່ໃຊ້ຈ່າຍນີ້ ອາດຈະຫຍຸ້ງຍາກໜ້ອຍໜຶ່ງ. ແຕ່ວ່າທີ່ວ່າໃຜບໍ່ມີເງິນເນາະ ສາມາດມາຮຽນຢູ່ຫວຽດນີ້ໄດ້ ເພາະວ່າເຂົາມີການຊ່ວຍເຫຼືອ. ເງິນທີ່ວ່າເຂົາຊ່ວຍເຫຼືອນັ້ນອາດຈະເປັນເງິນເລັກນ້ອຍ, ແຕ່ວ່າສຳລັບເພິ່ນເນາະອາດຈະຫຼາຍ ເພາະວ່າເຮົາມາຮຽນແລ້ວຈະມີເງິນຊ່ວຍເຫຼືອແບບນີ້ແລ້ວ ເປັນສິ່ງໜຶ່ງທີ່ສຳຄັນທີ່ສຸດ ແລະ ສິ່ງໜຶ່ງທີ່ສາມາດຊ່ວຍພັດທະນາຕົວເອງໄດ້ນະ, ບໍ່ໄດ້ໄປເຮັດວຽກບໍ, ບໍ່ໄດ້ໄປນີ້ໄປນັ້ນບໍ, ກໍເປັນໜຶ່ງໂອກາດທີ່ດີສຳລັບເພິ່ນ, ແຕ່ບໍ່ຮູ້ວ່າຜູ້ອື່ນນະ. ເພິ່ນໄດ້ມາຮຽນນີ້ຈະມີຢູ່ສາມແຂວງທີ່ໄດ້ມາຮຽນຢູ່ນີ້, ຈະມີຫຼວງພະບາງ, ໄຊຍະ ແລະ ຫົວພັນ. ໃນແຕ່ລະປີມານີ້ ບໍ່ຮູ້ວ່າແຕ່ລະປີຄືກັນບໍ່, ແຕ່ວ່າ 2 ປີ 3 ປີມານີ້ ເຂົາຮັບນັກສຶກສາມາຮຽນນີ້ອາດຈະຫຼາຍ ເປັນ 100 ປາຍຄົນ, ແຂວງໜຶ່ງອາດຈະຖືກຢູ່ 30 ປາຍຄົນບໍ, ຄືວ່າແມ່ນແນວນັ້ນ. ແຕ່ວ່າຖ້າວ່າມາຮຽນມາກຽມພາສາແລ້ວອາດຈະເສັງບໍ່ຜ່ານສອງເທື່ອ, ເທື່ອໜຶ່ງເຂົາໃຫ້ເສັງເອົາໃບພາສາ, ຖ້າວ່າເສັງຜ່ານແລ້ວອາດຈະມີໂອກາດໄດ້ຮຽນຢູ່ຫວຽດ, ແຕ່ວ່າເສັງບໍ່ຜ່ານເທື່ອທີສອງ ເຂົາໃຫ້ໂອກາດອີກໜຶ່ງເທື່ອ 1 ເດືອນ, ຄົ້ນຄວ້າ 1 ເດືອນແລ້ວເສັງຄືນ, ຖ້າບໍ່ຜ່ານນີ້ເຂົາຈະສົ່ງກັບບ້ານ. ແຕ່ວ່າເທີມນີ້ມາໄດ້ແນວໃດ ບໍ່ຮູ້ແຕ່ລະແຂວງວ່າແນວໃດ, ແຕ່ວ່າຄືວ່າໄຊຍະກັບຫຼວງພະບາງແມ່ນໄດ້ເສັງມາ. ສຳລັບຫົວພັນແມ່ນບໍ່ໄດ້ເສັງ ເພາະວ່າເທີມທີ່ວ່າເຂົາອາດຈະແບບໃຜເສັງຢູ່ໃນເມືອງນັ້ນນະ ໄດ້ຄະແນນສູງແລ້ວເຂົາຈະແບ່ງໃຫ້ ຫຼືວ່າເປັນນັກຮຽນເກັ່ງ ເຂົາແບ່ງປັນໃຫ້ ມີໂອກາດໃຫ້. ແຕ່ວ່າສຳລັບໃຜນະ ທີ່ວ່າບໍ່ໄດ້ເປັນນັກຮຽນເກັ່ງບໍ ເສັງແລ້ວຄະແນນບໍ່ສູງບໍ ແຕ່ວ່າຢາກມາຮຽນຢູ່ຫວຽດ ແລ້ວກະລຸນາຂຽນໃບສະໝັກທຶນໄປສົ່ງໃຫ້ພະແນກຢູ່ແຂວງເລີຍ ແລ້ວພະແນກການສຶກສາເຂົາອາດຈະແບ່ງປັນທຶນໃຫ້. ບາງເທື່ອທຶນທີ່ບໍ່ມີຄົນໄປນະ ເຂົາອາດຈະຕິດຕໍ່ຫາໄປ ຫຼືວ່າມີທຶນມາ ປະມານທຶນ ມີທຶນ 100 ເປີເຊັນມາ, ບາງເທື່ອມາແລ້ວບໍ່ມີຄົນໄປນະ ແລ້ວເຂົາກໍໃຫ້ເຮົາໄປໄດ້. ສຳລັບຫຼວງພະບາງກັບໄຊຍະແມ່ນເສັງເອົາ, ບໍ່ຮູ້ວ່າກັນ ດຽວນີ້ເຂົາຍັງເສັງຄືເກົ່າບໍ່, ແຕ່ວ່າສຳລັບເພິ່ນແລ້ວ ປີເພິ່ນມາຮຽນ ແລ້ວໄດ້ເສັງມາ ຈະມີເສັງໄປຈີນກັບມາຫວຽດ ເສັງນຳກັນເລີຍ, ແຕ່ວ່າຫົວບົດດຽວກັນເລີຍ. ແຕ່ວ່າການທີ່ວ່າຫົວບົດດຽວກັນນັ້ນ ບໍ່ໄດ້ໝາຍເຖິງວ່າຈະມາແຕ່ຫວຽດ, ເພາະວ່າເຂົາຈະລວມນຳກັນວ່າ ຖ້າວ່າເສັງຜ່ານແລ້ວຈະໄດ້ໄປຈີນມາຫວຽດ, ແຕ່ວ່າສາມາດເລືອກໄດ້ໜຶ່ງຢ່າງ ຄືມາຈີນ ຫຼືໄປຈີນ ຫຼືມາຫວຽດ. ໃນນັ້ນນີ້ ການໄປເສັງນັ້ນມີຜົນດີກັບຜົນເສຍບໍ່? ມີ. ເພາະວ່າຖ້າວ່າບາງເທື່ອກຳມະການເຂົາເຄັ່ງໄປເສັງນີ້ ຖ້າວ່າຄົນບໍ່ໄດ້ນີ້ ຖ້າແຕ່ໄກນີ້ມີໂອກາດເສັງບໍ່ຜ່ານ ເສັງບໍ່ຕິດ ເພາະວ່າເຂົາວາງຄະແນນໄວ້ ຖ້າວ່າເຂົາມີຫຼັກການວາງຄະແນນໄວ້ 7 ຂຶ້ນເມືອບໍ ແນວນັ້ນນີ້ອາດຈະຍາກໜ້ອຍໜຶ່ງ. ຂ້ອຍເອົາໃຈໃສ່ໜ້ອຍໜຶ່ງ ເພາະວ່າມີສາມວິຊາ. ສາມວິຊາ ຫຼືວ່າສີ່ວິຊານີ້ ທີ່ວ່າເສັງມາຫວຽດ ຫຼືວ່າໄປຈີນນີ້ ໃນການ ຖ້າວ່າເສັງຜ່ານແລ້ວ ເອກະສານທີ່ປະກອບມີຫຍັງແດ່? ເອກະສານທີ່ປະກອບນີ້ງ່າຍໆ ຊື່ໆ ບໍ່ຍາກ. ແຕ່ວ່າກ່ອນອື່ນໝົດ ຖ້າວ່າຢູ່ຫຼວງພະບາງບໍ ຢູ່ໄຊຍະບໍ ຖ້າເຈົ້າເປັນຄົນໜຶ່ງທີ່ວ່າຢາກມາຮຽນຢູ່ກວາງນິງ ຂອງ ສສ ຫວຽດນາມນີ້ແມ່ນ ກະລຸນາໄປ ຍ້າຍໄປຮຽນຢູ່ນັ້ນເລີຍ ຈຶ່ງບໍ່ຍາກ. ຍ້າຍໄປຮຽນຢູ່ແຂວງທີ່ວ່າມີໂອກາດໄດ້ມາ ໃນແຂວງນີ້ ຕູຈະມີໂອກາດເສັງໄດ້ຄືນ ເພາະວ່າດຽວນີ້ເຂົາຢູ່ໂຮງຮຽນທີ່ວ່າມານີ້ ເຂົາອາດຈະເຄັ່ງແລ້ວ ເພາະວ່າການທີ່ວ່າມານີ້ນີ້ ເຂົາບໍ່ໃຫ້ແບບຄົນນອກມາ ເພາະວ່າເຂົາໃຫ້ຄົນໃນແຂວງເທົ່ານັ້ນ. ຖ້າວ່າຈະ ສົມມຸດວ່າຢູ່ນະຄອນຫຼວງບໍ ມາເທີນໄຊຍະ ຖ້າບໍ່ແລ່ນເອກະສານຄົບນະ ເຂົາອາດຈະຕີກັບບໍ ເຂົາອາດຈະບໍ່ມີເບ້ຍລ້ຽງໃຫ້ ອາດຈະຫຍຸ້ງຍາກໜ້ອຍໜຶ່ງ. ຈື່ໄວ້ວ່າກ່ອນທີ່ຈະໄດ້ໄປເສັງນະ ຕ້ອງໄດ້ໄປຊື້ຟອມມາຂຽນ ແລ້ວໄປຍື່ນເອົາເບີເຂົ້າຫ້ອງເສັງ. ຫຼັງຈາກເສັງແລ້ວ ຖ້າວ່າຕິດ ຈະໄດ້ໄປເຮັດໃບກວດສຸຂະພາບບໍ ໃບແຈ້ງໂທດບໍ ໃບຄະແນນບໍ ບາງທີບາງຢ່າງກໍຕ້ອງການ ບາງຢ່າງກໍບໍ່ຕ້ອງການ. ຈະໄດ້ແປເປັນພາສາລາວເປັນພາສາຫວຽດບໍ ຈະໄດ້ເຮັດເປັນພາສາອັງກິດບໍ ແນວນີ້ແນວນັ້ນ ຂຶ້ນກັບທຶນ. ແຕ່ວ່າສຳລັບມາຫວຽດນີ້ແມ່ນເອກະສານງ່າຍໆ. ສິ່ງທີ່ສຳຄັນຄືໃບກວດສຸຂະພາບ 3 ເດືອນ ຫຼືວ່າ 6 ເດືອນນີ້ ໃນໄລຍະທີ່ວ່າກວດ ບໍ່ໃຫ້ຍາວເກີນນັ້ນນະ ຖ້າວ່າບໍ່ໃຫ້ດົນເກີນໄປ. ເມື່ອປະກອບເອກະສານໝົດແລ້ວ ຖ້າແຕ່ທຶນ ຖ້າແຕ່ເວລາມາ. ເມື່ອມາຮອດຫວຽດແລ້ວ ຈະມີຫຍັງແດ່? ສິ່ງທີ່ສຳຄັນທີ່ສຸດຄືອາຫານການກິນ ມັນຈະບໍ່ຄືຢູ່ລາວເລີຍ. ທຸກຢ່າງມັນແຕກຕ່າງກັນໝົດເລີຍ. ອາຫານນີ້ບໍ່ແຊບເລີຍ. ເວົ້າວ່າບໍ່ແຊບເລີຍ ແທ້ຈິງມັນກໍແຊບຢູ່ສຳລັບຄົນພາຍໃນປະເທດເຂົາ, ແຕ່ວ່າເຮົາເປັນຄົນທີ່ວ່າກິນອາຫານເຜັດບໍ ບໍ່ໄດ້ກິນອາຫານຫວານຫຼາຍ, ມາຮອບກິນອາຫານຫວານກັບອາຫານເຜັດນີ້ອາດຈະເປັນບັນຫາໃຫຍ່ໃຫ້ເຮົາ. ເລື່ອງເງິນໃຊ້ບໍ ການຮຽນບໍ ອາດຈະເປັນບັນຫາຫຼັກໆໃຫ້ຫຼາຍໆຄົນ, ແຕ່ວ່າການມາຮຽນ ຫຼືມາກິນອາຫານຂອງເຂົານີ້ອາດຈະເປັນບັນຫາຫຼັກ, ແຕ່ວ່າຢູ່ໆດົນໄປແລ້ວອາດຈະລຶ້ງເຄີຍແລ້ວຈະບໍ່ມີບັນຫາ. ການທີ່ວ່າມາຮຽນນະ ອາດຈະມີຜົນດີກັບຜົນເສຍຕາມມາ ຫຼືວ່າມານຳ. ບາງເທື່ອເຮົາມາຮຽນດົນໆກັບບ້ານ ໄປຮອດບໍ່ມີວຽກເຮັດນະ, ຫຼາຍໆຄົນເວົ້າແນວນັ້ນ, ແຕ່ວ່າບໍ່ຕ້ອງຄິດແນວນັ້ນ, ຄິດວ່າໂຕໃດສະດວກແລ້ວໄປໂຕນັ້ນ ກັບມີຄຸນນະພາບແລ້ວໄປເລີຍ, ບໍ່ຕ້ອງຄິດແນວນັ້ນ, ເພາະຄິດແນວນັ້ນອາດຈະເຮັດໃຫ້ຊີວິດເຮົາບໍ່ສາມາດໄປຕໍ່ທາງໜ້າທີ່ມີ, ເຮົາບໍ່ສາມາດພັດທະນາຕົວເອງໄປໄກກວ່ານັ້ນໄດ້. ການຮຽນບໍ່ມີທາງທີ່ວ່າຈະດີກວ່າ ຫຼືວ່າບໍ່ດີ, ພຽງແຕ່ວ່າເຮົາເອົາໃຈໃສ່ບໍ່ ເທົ່ານັ້ນຊື່ໆ. ເລື່ອງເງິນເດືອນອາດຈະສູງໜ້ອຍໜຶ່ງ ພໍໃຊ້ຈ່າຍ, ແຕ່ວ່າສຳລັບຄ່ານ້ຳ ຄ່າໄຟບໍ ຄ່າເຂົ້າບໍ ຄ່າກິນທຸກຢ່າງ ລ້ວນແຕ່ໄດ້ໃຊ້ເງິນໝົດ. ແຕ່ວ່າຢູ່ໃນທຶນໂຕນັ້ນ ເຂົາຊ່ວຍເຫຼືອນີ້ຊ່ວຍເຫຼືອຄົບເລີຍ, ເຮົາບໍ່ໄດ້ຊື້ຫຍັງຫຼາຍ, ເຮົາບໍ່ໄດ້ເຮັດຫຍັງຫຼາຍ, ເພາະວ່າເຮົາຕັກເອົາເງິນໂຕນັ້ນຕັກອອກມາແລ້ວ ກໍຍັງເຫຼືອປະມານ 4 ລ້ານປາຍບໍ. ແນວນັ້ນໃຫ້ເຮົາໃຊ້ຈ່າຍພາຍໃນ 1 ເດືອນ. ໂຕນັ້ນນີ້ເຮົາບໍ່ໄດ້ຕັກອອກຫຍັງແລ້ວ, ພຽງແຕ່ເຮົາໃຊ້ຈ່າຍຊື້ນີ້ຊື້ນັ້ນຊື່ໆ. ຖ້າວ່າບາງຄົນນະ ເຂົາເກັບເງິນໄວ້ ອາດຈະມີເງິນເກັບ ມາຮຽນຢູ່ຫວຽດກໍດີຢູ່, ແຕ່ວ່າເງິນເດືອນບໍ່ສູງຄືໄປຮຽນຢູ່ປະເທດອື່ນຊື່ໆ. ຖ້າວ່າເຈົ້າເປັນຜູ້ໜຶ່ງທີ່ນະ ຍັງມີໂອກາດທີ່ວ່າຢາກມາສຶກສາຢູ່ຫວຽດນາມນີ້ແມ່ນ ແນະນຳມາຫວຽດກໍດີຢູ່, ແຕ່ວ່າຄວາມເລືອກທີ່ວ່າແຂວງແທ້ກັບສາຍທີ່ວ່າຕົວເອງມັກແທ້ໆຈຶ່ງມາ, ຈຶ່ງບໍ່ຜິດຫວັງການຮຽນນະ, ເຮົາຈຶ່ງເຂົ້າໃຈ ແລະ ເຮົາຈຶ່ງເອົາໃຈໃສ່. ມີບາງແຂວງທີ່ວ່າມາຮຽນນະ ອາດຈະເງິນເດືອນເພາະວ່າຕ່ຳໜ້ອຍໜຶ່ງ, ມີບາງແຂວງອາດຈະສູງໜ້ອຍໜຶ່ງ, ມີບາງແຂວງອາດຈະແບບທຳມະດາໆ. ແຕ່ວ່າຄວາມເລືອກໃຫ້ໄດ້ທຶນກັບໂຮງຮຽນທີ່ດີ, ເພາະວ່າຢູ່ຫວຽດນີ້ມັນ ໂຮງຮຽນນີ້ອາດຈະມີຄຸນນະພາບດີກວ່າ ຂຶ້ນກັບໂຮງຮຽນ, ໂຮງຮຽນນີ້ຂຶ້ນກັບອາຈານອີກ, ແຕ່ວ່າຄວາມເລືອກໂຮງຮຽນທີ່ດີ ເວລາກັບໄປລາວນີ້ອາດຈະບໍ່ ຈຶ່ງມີຄຸນນະພາບ ຈຶ່ງຮຽນໄດ້ ແລະ ເຮັດວຽກຈຶ່ງບໍ່ມີບັນຫາ. ຖ້າເຈົ້າເປັນຄົນໜຶ່ງທີ່ວ່າຢາກມາຮຽນວຽກນີ້ ຄວາມສຶກສາດີໆກ່ອນມາ. ຂອບໃຈທີ່ເບິ່ງວິດີໂອນີ້. ເທື່ອໜ້າຊິມາແບ່ງປັນໃຫ້ລະອຽດກວ່ານີ້ ໃຫ້ທຸກຄົນໄດ້ຮູ້ຈັກນຳກັນໄປເລີຍ.